ຈົ້າ ສະບາຍດີເນາະ. ມື້ນີ້ກໍຈະມາສານຕໍ່ເນາະ ວິດີໂອຊຸດກ່ອນ ແນວການໃຊ້ແອັບພລິເຄຊັນເນາະ Signal Track Pro ທີ່ວ່າເຮົາໂຫຼດມາໃນຄັ້ງກ່ອນຫັ້ນເນາະ. ແອັບໂຕນີ້ ເຊິ່ງເປັນແອັບທີ່ວ່າເຮົາຈະເອົາໄວ້ໃຊ້ໃນການເບິ່ງເຄື່ອງຕິດຕາມ GPS ລຸ້ນ Signal Track ທີ່ເຮົາໄດ້ສະເໜີໄປກ່ອນໜ້ານີ້ແລ້ວ. ຫຼັງຈາກເຮົາໂຫຼດມາແລ້ວ ເຮົາກໍຄລິກເຂົ້າໄປເລີຍ. ຄລິກເຂົ້າໄປກໍຈະເຫັນວ່າ ເມື່ອກ່ອນເຮົາເຂົ້າໄປແລ້ວ ມັນຈະຕີ ID ຕີພາສເວີດ ມັນຈະເຊບໄວ້ໃຫ້ເຮົາເລີຍເນາະ. ເຮົາຈະບໍ່ໄດ້ຕີອີກ ເຫັນບໍ່? ຈະເປັນແບບນີ້. ຫຼັງຈາກນັ້ນແລ້ວ ເຮົາຈະຄລິກເຂົ້າໄປເລີຍເນາະ. ເຫັນປຸ່ມຢູ່ນີ້ຈະເປັນປຸ່ມປ່ຽນພາສາເນາະ. ຖ້າວ່າບໍ່ມັກພາສາໄທ ຫຼື ພາສາອື່ນ ເຮົາກໍສາມາດຄລິກເຂົ້າໄປເລືອກພາສາໄດ້ເນາະ. ໂອເຄ ຫຼັງຈາກນີ້ເຮົາຈະເຂົ້າໄປເລີຍ. ໂອເຄ ໜ້າຕາຂອງແອັບກໍຈະເປັນປະມານນີ້ເນາະ. ໂອເຄ ໜ້າຕາຂອງແອັບປະມານນີ້ ເຊິ່ງຈະເຫັນວ່າຈະມີຈຸດສອງຈຸດທີ່ໃຫ້ເຮົາໄດ້ສັງເກດເນາະ. ຖືວ່າຈຸດໂຊນນີ້ເນາະ ຈະເປັນໂຊນຫຍັງວ່າຊັ້ນຊະ ໂຊນນີ້ ແລ້ວກໍຈະເປັນໂຊນນີ້. ປຸ່ມສີຂຽວນີ້ຢູ່ເທິງນີ້ເນາະ ປຸ່ມສີຂຽວ ປຸ່ມສີຂຽວນີ້ແມ່ນເອົາໃຊ້ໄວ້ເຮັດຫຍັງ? ໃຊ້ໄວ້ເວລາເຮົາຢາກເບິ່ງວ່າຕຳແໜ່ງລົດເຮົາຢູ່ໃສ ເຮົາກໍຄລິກຢູ່ນີ້ ແລ້ວມັນຈະໄປເລີຍ ຈະເຫັນເນາະວ່າຈະເປັນຈຸດນີ້. ຖ້າເຮົາຢາກເບິ່ງປຸ່ມສີສົ້ມ ກໍມີແຕ່ວ່າປຸ່ມສີສົ້ມໂຕນີ້ເນາະ. ເຮົາກໍຄລິກເຂົ້າປຸ່ມສີສົ້ມ ແລ້ວມັນຈະມາຢູ່ຈຸດແດງໆໂຕນີ້ເນາະ. ໂຕນີ້ມັນຈະບອກເລີຍເນາະວ່າແບັດເຕີຣີເຮົາຢູ່ແນວໃດ ແລ້ວກໍຢູ່ເທິງກໍຈະບອກວ່າ ປັດຈຸບັນເຮົາຢູ່ຕຳແໜ່ງ GPS ຢູ່ບ້ານນາທົ່ມເນາະ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ມັນ GPS ເຮົາກຳລັງຢຸດເນາະ ບໍ່ໄດ້ເຄື່ອນໄຫວ ມັນຈະບອກວ່າຢຸດຢູ່. ແລ້ວກໍແບັດເຕີຣີນະ ຈະມີແບັດເຕີຣີ ແລ້ວກໍຈະອອນລາຍ ມັນກໍຈະອອນລາຍຢູ່ ຈະເຫັນວ່າອອນລາຍເນາະ. ຖ້າວ່າລົດແລ່ນໄປໄດ້ຈັກກິໂລແມັດເນາະ ຖ້າວ່າລົດກຳລັງແລ່ນຢູ່ ໂຕນີ້ມັນກໍຈະເຫັນຂຶ້ນວ່າກິໂລແມັດ. ຕອນນີ້ຖືວ່າລົດບໍ່ໄດ້ແລ່ນເນາະ GPS ມັນຢູ່ບ່ອນເກົ່າ ກໍຈະເຫັນວ່າມັນຢູ່ໃນໝວດຢຸດເນາະ. ຖ້າວ່າມັນລາຍຕາເນາະ ຖ້າວ່າລູກຄ້າລາຍຕາໃນໂຊນຂອງໂຕນີ້ເນາະ ບາງເທື່ອເຫັນແລ້ວມັນລາຍໆຕາ ລູກຄ້າກໍສາມາດຄລິກມອດໄດ້ເນາະ ຄລິກປຸ່ມນີ້ເນາະ ຈະມອດໄດ້ ຈະບໍ່ເຫັນເນາະ. ຄລິກອີກບາດໜຶ່ງກໍຈະໂຊ ຄລິກໄປແລ້ວກໍຈະມອດເນາະ. ສ່ວນປຸ່ມສີຂຽວນີ້ກໍຈະວ່າເວລາຄລິກແລ້ວມັນຈະເຫັນຈຸດຂອງລົດຢູ່ເນາະ. ຖ້າວ່າຄລິກປຸ່ມສີສົ້ມມັນຈະເຫັນຈຸດສີແດງຢູ່. ຈຸດສີແດງແມ່ນຫຍັງເນາະ? ຈຸດສີແດງນີ້ເນາະ ຖືວ່າຈຸດສີແດງນີ້ແມ່ນຈຸດຂອງເຄື່ອງໂທລະສັບທີ່ເຮົາໃຊ້ເບິ່ງຫັ້ນຢູ່ເນາະ. ສ່ວນຈຸດໂຕນີ້ ມັນຈຸດຂອງ GPS ຢູ່ເນາະ ເວລາແລ່ນວ່າມັນຈະບອກວ່າໄລຍະຫ່າງເຮົາຫຼາຍປານໃດ. ເສັ້ນສີສົ້ມນີ້ກໍຈະແມ່ນເສັ້ນມັນດຶງໃຫ້ເຮົາເບິ່ງເນາະ ເສັ້ນມັນດຶງໃຫ້ເຮົາເບິ່ງວ່າຕຳແໜ່ງມັນຢູ່ໄກປານໃດ ເຮົາກໍສາມາດຊູມເຂົ້າຊູມອອກໄດ້ເນາະ. ສ່ວນປຸ່ມຢູ່ດ້ານລຸ່ມນີ້ເນາະ ກໍຈະເປັນປຸ່ມຕ່າງໆເນາະ ປຸ່ມຕ່າງໆທີ່ເອົາໄວ້ໃຊ້ເນາະ. ຖືວ່າຈະມີເມນູລັດຢູ່ນີ້ ຫຼືວ່າເຮົາຈະຄລິກເຂົ້າໂຕນີ້ເນາະ ຄລິກເຂົ້າໄປເນາະ ຈະເຫັນປຸ່ມເນາະ. ໂຕສີຂຽວນີ້ແມ່ນປຸ່ມຕຳແໜ່ງ ເວລາເຮົາຄລິກເຂົ້າປຸ່ມນີ້ ມັນຈະບອກວ່າຕຳແໜ່ງ GPS ຢູ່ໃສເນາະ. ສ່ວນປຸ່ມນີ້ຈະແມ່ນປຸ່ມຄລິກເຂົ້າໄປເບິ່ງການເຄື່ອນໄຫວຍ້ອນຫຼັງ ວ່າລົດແລ່ນໄປໃສແດ່ວ່າຊັ້ນຊະ. ສ່ວນປຸ່ມນີ້ກໍຈະເປັນປຸ່ມກ່ຽວກັບຕົວເຄື່ອງເນາະ. ອັນນີ້ກໍຈະເປັນປຸ່ມກ່ຽວກັບບັນຊີຂອງເຮົາຫຍັງເຂົ້າໄປເນາະ. ຈິງໆເຮົາໃຊ້ແຕ່ປຸ່ມນີ້ເນາະເປັນຫຼັກເນາະ. ຈິງໆປຸ່ມທີ່ເຮົາໃຊ້ຈະເປັນປຸ່ມນີ້ ປຸ່ມນີ້ເນາະ ແລ້ວກໍປຸ່ມນີ້ ປຸ່ມນີ້ທີ່ເຮົາໃຊ້ຕະຫຼອດເນາະ ກັບປຸ່ມຕັ້ງຄ່າເນາະ ປຸ່ມຕັ້ງຄ່າ. ສະນັ້ນເຫັນແລ້ວວ່າ ລົງອອກເນາະ. ສະນັ້ນເຫັນແລ້ວວ່າແຜນທີ່ຂອງເຮົາ ເວລາເຮົາເບິ່ງຈັ່ງຊີ້ ຮູ້ສຶກວ່າບາງຄົນອາດຈະບໍ່ມັກເນາະ ເພາະວ່າມັນເຫັນແຕ່ທາງລົດເນາະ ມັນຈະບໍ່ເຫັນແຜນທີ່. ເຮົາສາມາດປ່ຽນໄດ້ເນາະ ປ່ຽນຈາກຮູບແບບແຜນທີ່ຕົວນີ້ ໂດຍການເຂົ້າໄປທີ່ປຸ່ມຂອງສັນນີ້ເນາະ ພາສາໄທນີ້ເນາະ ເຂົ້າໄປປຸ່ມນີ້ເນາະ ເຂົ້າໄປປຸ່ມໂຕນີ້ ຄລິກເຂົ້າໄປ ໂອເຄເນາະ ແລ້ວຈະເຫັນວ່າຈະເລືອກແຜນທີ່ອັດຕະໂນມັດເນາະ ເລືອກແຜນທີ່ອັດຕະໂນມັດ ກົດເຂົ້າໂຕນີ້ເນາະ ໂອເຄ ຈະເລືອກເອົາໝວດ ມີຫຼາຍໝວດໃຫ້ເລືອກເນາະ ເຮົາຈະເລືອກເອົາໝວດນີ້ເນາະ ໝວດດາວທຽມນີ້ ແຜນທີ່ດາວທຽມ ໂອເຄ ຫຼັງຈາກໝວດແລ້ວ ເຮົາກໍອອກໄດ້ເລີຍເນາະ ເຂົ້າມາຕຳແໜ່ງນີ້ຄືເກົ່າເນາະ ຕຳແໜ່ງເຮົາເບິ່ງວ່າລົດເຮົາຢູ່ໃສ ໂຕນີ້ເນາະ. ການເບິ່ງແຜນທີ່ນີ້ມັນກໍຈະອາດມີຊ້າແດ່ເນາະ ໄວແດ່ ຂຶ້ນກັບ ເຂົາຮ້ອງວ່າຂຶ້ນກັບອັນນ່າ ສັນຍານອິນເຕີເນັດ ຫຼືວ່າສັນຍານໃນເຂດນັ້ນຢູ່ເນາະ. ໂອເຄ ມັນຈະໂຫຼດມາຊ້າແດ່ໜຶ່ງເນາະ ເພາະວ່າຂ້າພະເຈົ້າຢູ່ເຂດມີສັນຍານບໍ່ຄ່ອຍດີປານໃດເນາະ ຕຳແໜ່ງ GPS ມັນຢູ່ເຂດນາທົ່ມເນາະ ເມືອງໄຊທານີ ຕຳແໜ່ງມັນກໍຈະບໍ່ ສັນຍານຈະບໍ່ດີປານໃດເນາະ. ໂອເຄ ເຮົາຈະເຫັນແລ້ວເນາະ ເຮົາຈະຄລິກ ເຮົາກໍຊູມເຂົ້າໄປໄດ້ເລີຍເນາະ ຊູມເຂົ້າໄປໄດ້ເລີຍ. ສົງໄສເນັດຂ້າພະເຈົ້າຈະໝົດແລ້ວ ມັນກໍເລີຍຊູມເຂົ້າຍາກໜ້ອຍໜຶ່ງເນາະ. ດຽວບໍ່ເປັນຫຍັງ ດຽວວິດີໂອຕໍ່ໄປເຮົາຈະມາແນະນຳ ເວລາເຮົາຊູມເຂົ້າແລ້ວມັນຈະເຫັນໄດ້ແຈ້ງສ່ຳໃດເນາະ ແຈ້ງສ່ຳໃດ ແລ້ວກໍຈະເຫັນວ່າວິທີຍ້ອນກັບຫັ້ນເນາະ. ຄິດວ່າເນັດອາດຈະໝົດແລ້ວ ມັນກໍເລີຍຊູມບໍ່ເຫັນເນາະ. ກໍບໍ່ເປັນຫຍັງເນາະ ວິດີໂອນີ້ເຮົາເບິ່ງກ່ອນວ່າວິທີໃຊ້ງານແນວໃດເນາະ. ປຸ່ມໂດຍລວມມັນກໍຈະເປັນແບບນີ້ເນາະ. ມີປຸ່ມນີ້ ແລ້ວກໍຈະມີປຸ່ມທີ່ເຮົາເບິ່ງຫັ້ນເນາະ. ຄັນເຮົາຢາກອອກກໍຄລິກອອກໄດ້ເລີຍເນາະ ຄລິກອອກ ເຂົ້າຂອງສັນນີ້ເນາະ ແລ້ວກໍຄລິກອັນນ່າ ຢູ່ເທິງຫົວນີ້ ຄລິກຢູ່ເທິງຫົວ ເທິງຫົວໂຕນີ້ເນາະ ແລ້ວກໍອອກໄດ້ເລີຍເນາະ. ຈິງໆບໍ່ອອກກໍໄດ້ເນາະ ເວລາເຮົາຢາກອອກ ເຮົາກໍກົດໂທລະສັບເລີຍ ກົດອອກປົກກະຕິເລີຍ ຊີ້ເລີຍກໍໄດ້ເນາະ ໃຫ້ມັນລັອກອິນຢູ່ເລີຍ. ບັດເຮົາຢາກເຂົ້າທາງໜ້າ ເຮົາຄລິກຈັ່ງຊີ້ແລ້ວມັນກໍຈະເຂົ້າໄປເລີຍ ຈະດີກວ່າເວລາເຮົາເບິ່ງ ມັນສະບາຍກວ່າເນາະ ຈະເຂົ້າໄປເລີຍເນາະ ແລ້ວຊູມເນາະ ຕຳແໜ່ງນີ້ ໂອເຄ ຕິດອິນເຕີເນັດມັນເລີ່ມມາແລ້ວເນາະ. ໃນຕຳແໜ່ງທີ່ຂ້າພະເຈົ້າຢູ່ເນາະ ໂຕສີແດງນີ້ບໍ່ແມ່ນເນາະ ໂຕສີແດງນີ້ຈະເປັນຕຳແໜ່ງຂອງ